Hello everyone, you are watching Bao Arthur YouTube channel. ສະບາຍດີພໍ່ແມ່ພີ່ນ້ອງ, ດຽວນີ້ຂ້ານ້ອຍຢູ່ວັດລາວ ໄວເຊເລຍ ແຄລິຟໍເນຍເນາະ, ເຂົາເຈົ້າມີງານບຸນປີໃໝ່. ດຽວນີ້ຂ້ານ້ອຍຊິຍ່າງເຂົ້າໄປໃນວັດ ພາທ່ານຜູ້ຊົມເຂົ້າໄປເບິ່ງງານບຸນປີໃໝ່ເປັນຈັ່ງໃດ. ເຮລໂລ ສະບາຍດີ. ມີແຕ່ ໂອເຄ ຂໍອ່ານຕໍ່ໄປເລີຍ. ແມ່ມະນີວອນ ສົມປະສົງ 38 ທ້າວສຸກັນ ນັນກາລາຈັນທາ 108 ທ່ານບັກນາງສີບັງອອນ 52 ແລ້ວກະຜູ້ສຸດທ້າຍກະແມ່ຜາງ ຄຸນພັນດອນ 58 ຄັບ ເປັນງານຫຼາຍໆເດີ ແລ້ວກະຂໍເຊີນເດີ ຜູ້ຢູ່ທາງຂ້າງນອກທີ່ມາໃໝ່ນະຄັບ ເຈົ້າພາບເຈົ້າສັດທາ ຂອບຄຸນ ຂອບຄຸນເດີ ເພາະວ່າອັນນີ້ວ່າ ເພິ່ນກະສາທາລະນະ ບໍ່ໃຫ້ເຂົ້າມາ ເອົາລົງໄປ. ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ດຽວຂໍອະນຸຍາດປະຊາສຳພັນໃຫ້ພໍ່ອອກແມ່ອອກໄດ້ຮັບຊາບ ທີ່ເມື່ອກີ້ກະມີພໍ່ນິ ທາງມະຫາ ພໍ່ອາຈານທີ່ພໍ່ດີໄດ້ເປັນທຸລະໃນການຈົດຊື່ ເພິ່ນມີຮອດອ້ອຍດຳ ເປັນທຸລະໃນການຈົດຊື່ ເພິ່ນໄດ້ອະນຸໂມທະນາບຸນ ຂໍຖວາຍເປັນບຸນສາທຸ. ວັດໄວເຊເລຍນີ້ເພິ່ນເຮັດໄດ້ກະເປັນນ້ອຍໆເນາະ ແຕ່ວ່າເຮັດຕົ້ນດຽວ ເຮັດຕົ້ນດຽວ ຕາມທີ່ໄດ້ອະນຸໂມທະນາ ຖວາຍນ້ຳມັນຄ່າໄຟ ຖວາຍສ້າງວັດ ໃຫ້ມາຈົດລາຍຊື່ນຳ ມີພໍ່ນິດ ໄຊຍະຫານ ພໍ່ບຸນຈັນ ສຸກສະຫວັດດີ ເປັນຕົວແທນໃນການຈົດລາຍຊື່ເນາະ. ຫຼັງຈາກຂະນະທີ່ວ່າພໍ່ອອກແມ່ອອກໄດ້ຖວາຍພະບິນທະບາດ ດຽວຄູບາຈອຍກໍຊິໄດ້ອ່ານລາຍຊື່ເຫຼົ່ານັ້ນໃຫ້ໄດ້ຮ່ວມໂມທະນາບຸນນຳກັນປະມານນັ້ນເນາະ. ກະຢາກຂໍໂມທະນາສາທຸການນຳ ຂໍໂມທະນາສາທຸການນຳ ກຸ່ມຄົນທີ່ວ່າໄດ້ເອົາ ສຳຄັນນີ້ແມ່ນເອົາ ໂອ້ຍ ອັນນີ້ແມ່ນສຳຄັນຫຼາຍເນາະ ເອົາຖ້ວຍ ເອົາບ່ວງ ເອົາເຈ້ຍ ຫຼືວ່າເອົາຈານເນາະ ແລ້ວກະທຸງ ເພິ່ນໄດ້ເອົາບ່ວງ ເອົາຖົງຂີ້ເຫຍື້ອ ຜ້າເຊັດມື ຈານນີ້ມາຖວາຍສອງສາມມື້ຫຼັງ ກໍຂໍໂມທະນາສາທຸນຳເດີ ຮ້ານອາຫານດາວອນ. ຂໍໂມທະນານຳພໍ່ອອກເຕັງ ແສນຈະເລີນສຸກເນາະ ກໍໄດ້ເອົາຖ້ວຍ ເອົາບ່ວງ ເອົາໄມ້ທູເນາະ ແລ້ວກໍເນາະ ຂໍໂມທະນານຳ ຂາຍໄດ້ດີຢູ່ບໍ່? ອັນນີ້ເປັນຕະຫຼາດອ້ອຍ ເພິ່ນມາຂາຍຂອງຢູ່ຮອດວັດໄວເຊເລຍພຸ້ນເດີ. ເອົາໄປໃສ່ລົດເລີຍ. ສະບາຍດີ. ກິນໄດ້ເດີ ທອດກ້ວຍ ກ້ວຍທອດບໍ່? ໂອເຄ ເອົາ ຂອບໃຈເດີ. ເຈົ້າ ເພິ່ນໃຫ້ຊິມ ເພິ່ນໃຫ້ຊິມ ເອົາຈັກຕອນບໍ່ແມ່? ກ້ວຍທອດເກືອບຊິມ. ເຈົ້າ ເຈົ້າ. ເອັກໂຣກໍມີເດີ. ຈັດງານຮີດຄອງປະເພນີບຸນເດືອນ 5. ຂາຍຫຼາຍຢ່າງ ກ້ວຍທອດ ອັນນີ້ເປັນມັນທອດເດ້ເນາະ. ໂດຍ ແມ່ນລະ ໂຕນີ້ແມ່ນເອັກໂຣ ແລ້ວກະອັນນີ້ແມ່ນເຜືອກເຈົ້າ ເຜືອກແຊບໆ ຮ້ອນໆເດີ. ຊີມເຜືອກກະໄດ້ເດີເຈົ້າ. ຂາຍຈັ່ງໃດ? ອັນ 10 ດອນໄດ້ 10 ຕອນພໍ່. ໂອ້ 10 ດອນ 10 ຕອນ. ທອດກ້ວຍ ທອດກ້ວຍແຊບ. ກີ້ອັນນັ້ນກໍຂາຍ ຂາຍອີກ. ໂອ້ ສະບາຍດີ. ຂາຍຫຍັງ ນ້ຳອ້ອຍບໍ່ນະ? ຂາຍນ້ຳອ້ອຍ. ອໍ ຂາຍໄຂ່ປີ ແຈ່ວປາແດກ ໄຂ່ປີ້ງ. ດຽວມີຮອດແຈ່ວປາແດກ ໄຂ່ປີ້ງເດີພີ່ນ້ອງ ຢູ່ວັດໄວຊະເລຍ. ມາແຕ່ໃສ ຢູ່ນີ້ບໍ່ ໄວຊະເລຍນີ້ບໍ່? ຢູ່ຄອດເວລ. ອໍ ເຮົາຍ່າງເລາະເບິ່ງ ເພິ່ນຂາຍຮອດອັນເສື້ອຜ້ານະ. ອັນນີ້ໄປອາຣິໂຊນາກໍໄປເຫັນຄຸ້ມຄືຕົກຕົ້ນໄດ້ ໄປໄດ້ມຶງແລ້ວ. ດຽວລາຍຊື່ເນາະ ໃຫ້ຈົດຊື່ນຳ. ເອົາແນວປັກຜົມເນາະ. ດຽວຈະອ່ານມໍລະນາໃຫ້ທີຫຼັງເນາະ ຄູບາຈ່ອຍຈະອ່ານມໍລະນາໃຫ້ທີຫຼັງ. ແລ້ວກໍຫັ້ນແຫຼະ ກໍເລີຍຢາກໂມທະນານຳຜູ້ທີ່ເອົາເຈ້ຍ ເອົາເຄື່ອງມາຊ່ວຍດ້ານນັ້ນເນາະ ຊ່ວຍດ້ານນັ້ນ. ຢາກຂໍໂມທະນາສາທຸນຳກ່ຽວກັບຄົນທີ່ຮ່ວມໂມທະນາ ນິວັດໄວຊະເລຍປີນີ້ສ້າງຫໍສົງນ້ຳພະພຸດທະຮູບໃໝ່ເນາະ ເອົາເຫຼັກເຮັດທັງໝົດເລີຍເນາະ. ຜູ້ໃດຢາກຮ່ວມໂມທະນາສ້າງສົງນ້ຳພະ ຫໍສົງນ້ຳພະເນາະ. ແມ່ອ່ອນບໍ່? ສະບາຍດີ. ຂາຍຫຍັງ? ແລ້ວກໍຄົນໂມທະນາ ຂາຍນ້ຳຫວານເນາະ. ເຂົ້າໜາວແຫ້ງເດ້ນີ້ເນາະ. ຂໍອະນຸຍາດປະຊາສຳພັນເນາະແມ່. ອັນນີ້ເດ້ ຂວດໜຶ່ງເທົ່າໃດ? ຂວດໜຶ່ງ 13 ຂວດໜຶ່ງ 13 ດອນ. ອໍ ຄັນເຂົາຊື້ເປັນໂລເດ້. ຕົ້ມພະທາດຊາຍເນາະ ໃຫ້ໄດ້ໄປຮ່ວມໂມທະນາບູຊານຳເພິ່ນເດີເນາະ. ຈັກປີແລ້ວອັນນີ້ ຈັກປີ? ໄດ້ຮ່ວມໂມທະນາ ອັນນີ້ຍັງບໍ່ ອັນນ່າ ປີ ຕົວນີ້ປີໜຶ່ງ. ລັດຊະນີກອນ 20 ໂດລາ ພໍ່ອອກພັດປັນຍາ 10 ໂດລາ. ບໍ່ທັນເປັນກິນເທື່ອເນາະ. ກິນໄດ້ຢູ່ ກິນໄດ້ຢູ່. ແມ່ປ້ອມ ລັດຊະນີກອນ 20 ໂດລາ ພໍ່ອອກພັດປັນຍາ 10 ໂດລາ ແມ່ຄູນຄຳ ຂັນສຸລິວົງ 40 ໂດລາ. ອັນນີ້ແມ່ນພະທາດຊາຍເນາະ. ແມ່ແຕ້ນ ໄຂ່ແຫ້ງ ເພັດສະ ຫຼາຍຢ່າງຢູ່ພີ່ນ້ອງ. 20 ໂດລາ ແມ່ລາວ ເຂົ້າຕົ້ມເຂົ້າໜົມກໍມີ 20 ໂດລາ ແມ່ປິ່ງແກ້ວ ຂະໜົມແໜບ ຂະໜົມແໜບນີ້ເນາະ 50 ໂດລາ ແມ່ນາງອຳພອນ ສຸກສະຫວັດດີ 10 ໂດລາ ນາງແມ່ເຈນນີ້ ສາຍແກ້ວ 50 ໂດລາ. ອັນນີ້ເຂົ້າແລງຟືນຫວາ? ເຂົ້າຟືນບີບ. ເຂົ້າຟືນບີບ. ອ່ອນແກ້ວ 25 ໂດລາ. ອັນນີ້ ຢູ່ເຂົ້າແຕນ ເຂົ້າແຕນ ເຂົ້າໂຟມ ເຂົ້າແຕນເນາະ ອັນນີ້ເຂົ້າແຕນເນາະ. 20 ໂດລາ ພໍ່ສາມ ຈັນສະແຫວງ 10 ໂດລາ. ອັນນີ້ເຂົ້າໂຟມບໍ່ ເຂົ້າແຕນ? ອັນນີ້ເຂົ້າໂຟມ ເຂົ້າແຕນ. ອໍ ອັນນີ້ກໍເຂົ້າແຕນ. ອໍ ມັນຕ່າງກັນແນວໃດ? ພະທາດຊາຍເນາະ ມັນແຜ່ນແອນເນາະ. ຂໍໂມທະນາສາທຸເປັນພິເສດນີ້ເນາະ ອັນນີ້ເປັນພິເສດ ແມ່ຄູນຄຳ ຂັນສຸລິວົງ ກັບລູກສາວ ຈວຍນາລີ ໄດ້ຖວາຍຊື້ແນວຕັດຫຍ້າ ຊື້ແນວຕັດຫຍ້າ. ອັນນີ້ ສະບາຍດີແມ່ຄຳ ຂາຍຫຍັງອະ? ຂາຍຫຼາຍຢ່າງເນາະ. ອັນນີ້ແມ່ນຫຍັງອັນນີ້? ອັນນີ້ແມ່ຄຳເດີ ເພິ່ນຢູ່ໄວຊະເລຍແຕ່ດົນແລ້ວ ຄົນລືໄວຊະເລຍ. ອັນນີ້ຂາຍຫຍັງ? ດີຢຽນ. ຜັກດີຢຽນ. ແມ່ຂ້ອຍເອົາແລ້ວ ແມ່ຂ້ອຍເຫັນແລ້ວ ແມ່ຂ້ອຍເຫັນແລ້ວ. ບໍ່ເອົາ. ແມ່ມາເອົາດອກສໍນີ້ ເອົາດອກສໍອັນນີ້. ດອກສໍ ອັນໃດດອກສໍ? ອັນນີ້ເດ້ ນີ້ເດ້. ອໍ ດອກສໍ. ມັນຂົມຫວາ? ຮະ? ຂົມແຫຼະ ຂົມ ເອີຍ ຫັ້ນແຫຼະ. ຂາຍເຂົ້າຕົ້ມເຂົ້າໜົມ. ອັນນີ້ເຂົ້າດອກເຊາະ. ເອີ ເຂົ້າດອກເຊາະ. ເປັນເງິນໄດ້ໄໝວະ? ເປັນເງິນໄດ້ໄໝ? ໜາວ. ແມ່ຄູນຄຳ ຂັນສຸລິວົງ ພ້ອມດ້ວຍລູກສາວ ໂຈຍນາລີ ກໍໄດ້ ນີ້ກໍ ເປັນເຈົ້າພາບ ເຂົ້າໜາວແຫ້ງ ໃນງານເທດສະການບຸນປີໃໝ່. ອັນນີ້ຂວດບັກໃຫຍ່ນີ້ ໂອ້ 300 ໂດລາ. ຕໍ່ມາແມ່ເລີດທອງແສງ ຮ້ານອາຫານ Lady Chicken Rice. ຂວດໃຫຍ່ນີ້ເທົ່າໃດແມ່ຄຳ? ນັ້ນນະ 30. ໂອ້ 30 ດອນ. ອັນນີ້ 10 ດອນ. ອັນນັ້ນ 13 ດອນ. ໂອ້ ອັນນີ້ 13 ດອນຂວດນ້ອຍ 30 ດອນຂວດໃຫຍ່. ແມ່ເລີດທອງແສງ ແລ້ວກໍຂໍໂມທະນາເປັນພິເສດ. ຊື້ໄປລະກິນໄດ້ເລີຍຫວາ? ເອີ ໄດ້ເລີຍ. ຈັກປີແລ້ວ? ໂອ້ຍ ຈັກອີວ່າລະແຕ່ຢູ່ ຫຼາຍປີເນາະ. ອໍ ເວົ້າບໍ່ຖືກເນາະ. ອັນນີ້ແຫຼະແຊບເດີ ຖົ່ວເນົ່າ ຖົ່ວເນົ່າເຈົ້ານີ້ແຊບ. ຂອບຄຸນເນາະ ກໍຂໍໂມທະນາສາທຸເດີເນາະ. ງານສະປອນເຊີນີ້ກໍເພິ່ນກໍໄດ້ຖວາຍ 500 ໂດລາ. ທ່ານຈັນ ນາລັງກາ ນາລັງກາ Restaurant in Porterville ໄດ້ເປັນສະປອນເຊີ 200 ໂດລາ. ຍານາງສຸພັນ ຄັສເດ ອັນນີ້ເປັນນາຍຄັງວັດ ແລ້ວເປັນຫົວໜ້າພະແນກຈັດງານບຸນວັດເນາະ ເພິ່ນໄດ້ເປັນເຈົ້າພາບສະປອນເຊີໃຫ້ລູກຫຼານນີ້ 200 ໂດລາ ແລະ ຂໍໂມທະນາເປັນພິເສດ ພໍ່ອອກຈອນ ພໍ່ອອກຈອນກັບແມ່ອອກສຸພັນ ເພິ່ນໄດ້ຖວາຍໄມ້ນັ່ງຖ່າຍຮູບເນາະ ໂຕະນັ່ງຖ່າຍຮູບ. ໂອ້ ບໍ່ແມ່ນໂຕະໃດ ອັນນີ້ມັນຕ້ອງເປັນຕັ່ງເນາະ ທັງສອງບ່ອນ ໄມ້ໃຫຍ່ໆ ຖ່າຍຮູບໃຫ້ເພິ່ນແດ່ເດີເນາະ ຖ່າຍຮູບໃຫ້ເພິ່ນແດ່. ຄົນທີ່ປະດັບປະດາຄວາມຈົບຄວາມງາມນີ້ແຫຼະ ແມ່ນແມ່ສຸພັນ ແມ່ປ້ອມ ຂາຍຄຳບໍ່? ແມ່ເລິກເນາະ. ຄຳແທ້ຫວາ? ສອງສາມຄົນນີ້ໄດ້ຈັດ ປະດັບປະດາງາມໆ ທັງເວທີ ແລ້ວກໍບ່ອນຖ່າຍຮູບເນາະ ບ່ອນຖ່າຍຮູບປີໃໝ່ ໄປຖ່າຍຮູບເກັບໄວ້ເປັນທີ່ລະລຶກເດີເນາະ. ເພິ່ນກໍໄດ້ຖວາຍໄມ້ປະຈຳວັດເນາະ. ຂໍໂມທະນານຳແມ່ສຸພັນ ຄັສເດ. ມັນມີຫຼາຍ ຫຼາຍຢ່າງຢູ່. ພັນທະວົງ Vientiane Cuisine Restaurant from Porterville ໄດ້ເປັນສະປອນເຊີ 100 ໂດລາ. ຍານາງແອ Restaurant ຢູ່ໄວຊາເລຍ. ອັນນີ້ມັນແມ່ນອີ່ຫຍັງອັນນີ້? ຖວາຍສະປອນເຊີ 300 ໂດລາ. ຍານາງສີ ອໍ ປາກອນ ໃຊ້ຖວາຍພະບໍ່? Teriyaki Bowl Restaurant in Visalia ເນາະ. ອັນນີ້ສາຍແອວເນາະ ສາຍແອວ. ອັນນີ້ແນວປັກ ອັນນ່າ ແນວປັກຜົມຕົວນັ້ນ. ອັນນີ້ແມ່ນຫຍັງລະນີ້? ອັນນີ້ແມ່ນລະ ອັນເອົາເຂົ້າເຕົາ ອັນໄມໂຄຣເວຟ ແລ້ວກໍຫົ້ມຫັ້ນນະ. ໂອ້ ສຳລັບປວດ ປວດ ສຳລັບເຈັບປວດເນາະ ມີສະໝຸນໄພຢູ່ໃນນີ້. ໃສ່ແຕ່ໄມໂຄຣເວຟຊື່ ຫຼືວ່າ ໄມໂຄຣເວຟຫວາ? ໜຶ່ງສູດໃຫ້ປວດຫັ້ນນະ. ແລ້ວອັນໃຊ້ໄດ້ຈັກເທື່ອ? ໃຊ້ໄດ້ຫຼາຍເທື່ອເຕີບກວ່ານີ້ນະ. ບໍ່ ໄມໂຄຣເວຟຈັກນາທີລະ? ໄມໂຄຣເວຟກໍໃສ່ນ້ຳ ອັນນັ້ນໃສ່ນ້ຳເດີ ເອົານ້ຳແປະໃສ່ໃນນີ້ ສີດໆ ໃສ່ ຖ້າມີເມຍກໍໃຫ້ເມຍເຮັດໃຫ້. ອໍ ນີ້ເດີ ຜູ້ໃດອັນມັກເຈັບ ອັນນ່າ ເຈັບບ່າ ເຈັບຄີງ ເຈັບຫຍັງຫັ້ນແຫຼະ ເອົາໄປອຸ່ນໄມໂຄຣເວຟ ເອົາໄປອຸ່ນໄມໂຄຣເວຟຈັກຄາວໜຶ່ງ ແລ້ວກໍ 3 ນາທີ ແລ້ວກໍເອົາມາ ອັນນ່າ ແກ້ບັນເທົາປວດ ປວດເນື້ອປວດຕົວ. 200 ໂດລາ ຂໍອະນຸໂມທະນາສາທຸ. ກຸ່ມນີ້ຈະຕ້ອງໄດ້ ຜູ້ໃດເປັນສະປອນເຊີນີ້ຈະຕ້ອງໄດ້ໄປມອບເອງ ຕ້ອງໄດ້ໄປມອບເອງເນາະ ສະປອນເຊີໃນການໃຫ້ລູກໃຫ້ຫຼານໄດ້ຟ້ອນເນາະ ບັດມານຳສະນັ້ນກໍຂໍອະນຸໂມທະນາສາທຸ. ຂໍອະນຸໂມທະນາກຸ່ມທີ່ໄດ້ມາຊ່ວຍ. ອັນນີ້ຄືຊິແມ່ນໝອນ. ອັນນີ້ຕ້ອງຂອບໃຈເປັນພິເສດເນາະ ຈັດສະຖານທີ່ນີ້ ພໍ່ອອກແກ້ວ ໄຊຍາຫານ ພໍ່ອອກຕຸ້ຍ ຈັນທະວີນ້ອຍ ພໍ່ອອກທີ ສຸດທາວິໄລ ພໍ່ອອກຂາວ ແລ້ວກໍພໍ່ອອກສາຄອນ ໄຊຍາຫານ ຫຼືພໍ່ອອກໄກ່ເນາະ ພໍ່ອອກເປັງ ແສນຈະເລີນສຸກ ພໍ່ອອກເມກ ເລດຕະ ຂວດໜຶ່ງເຂົ້າເດີ 10 ດອນ. ພໍ່ອອກກຸ້ງແກ້ວ ແລ້ວກໍພໍ່ອອກອາດຸນ ສຸກສະຫວັດ ແລ້ວກໍປະທານວັດ ພໍ່ແອນດີ້ ເພັດສະດານີ້ ອັນນີ້ສຳຄັນເນາະ ທີ່ໄດ້ຊ່ວຍການຊ່ວຍງານ ຂອບໃຈ ແລ້ວກໍໂມທະນາເປັນພິເສດ ແມ່ອອກເອມมี่ ລາຊະວົງ ແມ່ອອກເອມมี่ ລາຊະວົງ ທີ່ໄດ້ຊ່ວຍດູແລຈັດຄວາມເປັນລະບຽບໃຫ້ຄົນກຸ່ມທີ່ມາ ເອີ້ນວ່າຫຍັງ ມາອອກຮ້ານອາຫານ ຫຼືວ່າຂາຍເຄື່ອງຫຍັງທົ່ວໆໄປເນາະ. ຜູ້ໃດໄດ້ຂາຍຮ້ານອາຫານ ຫຼືວ່າຂາຍເຄື່ອງແຫ້ງທົ່ວໆໄປເນາະ ໄປຊັບພອດ ໄປຊັອບປິງນຳເຂົາເຈົ້າເດີເນາະ ເຄື່ອງລາວ ເຄື່ອງໄທເນາະ ເຂົາເຈົ້າກໍໄດ້ມາອອກງານວັດນີ້ ເຂົາເຈົ້າໄດ້ໂດເນຊັນ ເງິນສ້າງວັດ ປະຕິສັງຂອນວັດ ຮ້ານອາຫານ ຫຼືວ່າຮ້ານຂາຍເຄື່ອງ ຕ້ອງເຂົ້າໃຈວ່າທຸກໆຮ້ານ ເງິນທີ່ໄດ້ໂດເນຊັນມານີ້ເນາະ ເຈົ້າສ້າງ ສະບາຍດີ ໂດເນຊັນ ເງິນສ້າງວັດ ປະຕິສັງຂອນວັດ ຂໍໂມທະນານຳແມ່ອອກ ອັນນີ້ແມ່ນໄທລາວຊັອບປິງທີວີເນາະ. ໂອ້ ມີຫຼາຍຢ່າງ. ອັນນີ້ຄືຊິແມ່ນຫວາຍແມ່ນບໍ່? ແມ່ນ. ເປັນຫວາຍວະນີ້? ເປັນ. ໂອ້ ຫວາຍ ໂອ້ ຄັກໄດ໋ນີ້. ຫວາຍບ້ານເຮົາ. ພາເຂົ້າເນາະ ພາເຂົ້າຫວາຍ. ພໍ່ອອກພັດປັນຍາເນາະ ພໍ່ອອກ ພໍ່ຈໍເຈັບຊີ້ເນາະ ທີ່ໄດ້ຊ່ວຍທຳຄວາມສະອາດ ຈັດຄວາມເປັນລະບຽບໂຕະຕັ່ງ ຫຼືວ່າເຕັນ ລວມໂຕະລວມມຸມເນາະ ສະອາດ ຈັດຄວາມເປັນລະບຽບໂຕະຕັ່ງ ຫຼືວ່າເຕັນ ລວມໂຕະລວມມຸມເນາະ. ອັນນີ້ຕ້ອງຂໍໂມທະນານຳທຸກໆທ່ານເດີ. ອໍ ມິວສິກຫວາ? ເລ່ນແນວໃດລະ? ຕີຕົງນີ້. ອໍ ນີ້ເປັນເຄື່ອງເລ່ນເນາະ ແມ່ນບໍ່? ອໍ ສຽງຄືອັນນ່າ ກົບຮ້ອງເນາະ. ແມ່ນ. ອໍ ນະ. ເອົາ ໃສ່ບໍ່ຖືກແລ້ວ. ຂໍໂມທະນານຳ ຫຼັກໆກໍແມ່ນແມ່ຫຼ້າຫົງເນາະ ແມ່ຄຳນ້ອຍ ແມ່ຄຳໃຫຍ່ ເນາະ ມີຫຼາຍຢ່າງ. ແມ່ຄຳໄຊວົງ ແມ່ຄຳສີລາວັນຕາ ຈັ່ງຊີ້ ໄດ້ມາຊ່ວຍກ່ຽວກັບອາຫານເນາະ ແລ້ວກໍແມ່ຈັນຫອມ ແມ່ແຕ້ງ ແມ່ແສງອິນ ແມ່ນາງ ແລ້ວກໍທີ່ສຳຄັນ ມື້ນີ້ທາງວັດໄດ້ເຮັດເຂົ້າປຸ້ນ ຄູບາຈ້ອຍວ່າຈະເປັນເຈົ້າພາບເອົາເຂົ້າປຸ້ນແຈກສັດທາຍາດໂຍມເນາະ. ອັນພວກແມ່ໆກໍບໍ່ຍອມເລີຍ ເອົາພາກັນມາໂດຍເຊັ່ນກ່ອນເລີຍເນາະ. ສະນັ້ນຂໍໂມທະນານຳແມ່ບຸກຕາທີ່ໄດ້ນຳເຂົ້າປຸ້ນ ແລ້ວກໍແມ່ແຕ້ງເນາະ ໄດ້ດູແລກ່ຽວກັບອາຫານ ແລ້ວກໍແມ່ຄິມນາລີ ແມ່ຄິມນາລີເພິ່ນກໍໄດ້ເອົາ ຍັງ cooking ປັດໄຈມາຖວາຍເຮັດເຂົ້າປຸ້ນໃຫ້ເນາະ 50 ໂດລາ ຂໍໂມທະນາເດີເນາະ. A lot of good food. ພວກແມ່ໆດູແລເຂົ້າປຸ້ນ ແມ່ນາງຈັ່ງຊີ້ເນາະ ດູແລເຂົ້າປຸ້ນເນາະ ກໍຂໍອະນຸໂມທະນາສາທຸນຳເນາະ ໂມທະນາສາທຸນຳ. ລາຍຊື່ ດຽວເຮົາຈະຂໍອະນຸຍາດອ່ານເທື່ອລະເລັກເທື່ອລະໜ້ອຍໄປເນາະ ກຸ່ມທີ່ວ່າໄດ້ມາຮ່ວມຄອບຄົວໂມທະນາ. ສະນັ້ນຕ້ອງ ພໍ່ແມ່ອອກຕ້ອງຊັດເຈນເດີ ຕ້ອງຂຽນໃຫ້ເດີເນາະ. ຜູ້ໃດຢາກຮ່ວມໂມທະນາຖວາຍຄ່ານ້ຳຄ່າໄຟ ຫຼື ສ້າງວັດຕົ້ນກາລະປະພຶກ ເນື່ອງຈາກໄມ້ສະຫຼຽວບໍ່ເຫັນຕົ້ນກາລະປະພຶກ ແຕ່ມີຕົ້ນດຽວ. ຢາກຮ່ວມໂມທະນາ ໃຫ້ຂຽນຊື່ນາມສະກຸນນຳນີ້ເດີ. ອາຫານສົດ ມີຫຼາຍຢ່າງຢູ່ ເຂົ້າປຽກເສັ້ນ ຫຼື ຕຳບັກຫຸ່ງ ຢາກຮ່ວມໂມທະນາສ້າງຫໍສົງ ເປັນຂອງແຊບໆ ພີ່ນ້ອງ. ສ້າງຫໍສົງນ້ຳພະ ຕ້ອງຂຽນລະອຽດເນາະ ຂຽນລະອຽດ. ວັດລາວເວສເລຍ ກໍຕ້ອງບອກ ຫຼື ຜູ້ໃດຢາກຈະເປັນສະປອນເຊີລູກຫຼານກໍນາດຕະສິນ ໂດຍສະເພາະ ມີອາຫານຂອງແຫ້ງຫຼາຍສິ່ງຫຼາຍຢ່າງ. ໃຫ້ຄູບາຈ້ອຍໂດຍສະເພາະ ເອົາມາໃຫ້ຄູບາຈ້ອຍໂດຍສະເພາະເນາະ. ອັນນີ້ດຽວຈະມອບໃຫ້ແມ່ສຸພັນໄດ້ດູແລດ້ານນີ້ເນາະ. ຜູ້ໃດບໍ່ມີ ກ້ວຍແຫ້ງ ກ້ວຍທອດ. Buddy Kyle right here. Okay, hello, say hi to my audience. Hello, audience. ຂໍໂມທະນານຳເອຊຽນບາບີຄິວເຝີ ອັນນີ້ລິນດາ ໄຊຍະວົງ ແຟມິລີ ໄດ້ເປັນສະປອນເຊີ ມອບຂອງຂວັນໃຫ້ລູກໃຫ້ຫຼານທີ່ມາຟ້ອນ ທີ່ມາຟ້ອນສອງ ອາຫານການກິນ. ສາທຸເນາະ. ອັນນີ້ຕ້ອງມາໃຫ້ຄູບາຈ້ອຍເດີ ມີຮອດແຊນວິດ ຄູບາຈ້ອຍ ເວລາຜູ້ໃດຈະເປັນສະປອນເຊີ ຂອງກິນຫຼາຍຊະນິດ ແຊນວິດ ແລ້ວກໍອາຫານລາວ ອາຫານເອເຊຍເຮົາ. ສະບາຍດີ. ໂອ້ ເປັນຕາແຊບເວີຍ. ອີຫຍັງອັນນັ້ນ? ບັນກວນບໍ່? ບັນກວນ. ໂອເຄ ບັນກວນເດີ. ແຕ່ຂອງກິນແຊບໆເດີພີ່ນ້ອງ. ນີ້ຄືຊິແມ່ນລາມບອນອີ່ຫຍັງລະ ເປັນແກງເປັນຫຍັງ. ໂອ້ ແກງເດ້ນີ້. ຫວານ. ນີ້ຂະໜົມຊັ້ນ. Hello, I found you this time. ສະບາຍດີ. ສະບາຍດີ Happy New Year. Hello. Long time no see ເນາະ. Yeah. ມາຜູ້ດຽວບໍ່? ຈະມາ ມານຳແມ່ ແມ່ກັບຫຼານ. This is my family, my mom, my sister. We are getting ready to ຕັກບາດ. Hello, ສະບາຍດີ. ບໍ່ໄດ້ເຫັນດົນລະ. How's your husband? He okay? ຢູ່ບ້ານ. ຢູ່ບ້ານ. ໄປໃສບໍ່ໄດ້. ໄປບໍ່ໄດ້. Oh, gotta go visit him sometime. ງານບຸນວັດໄວເຊເລຍ. ມີລາຍຊື່ຜູ້ມາຊ່ວຍອ່ານ ຫຼືຜູ້ຊົງເຈົ້າຊິອ່ານ ຕ້ອງເອົາໄປມອບເອງ ມາໃຫ້ມາສອງລາຍຊື່ ຮ້ານອາຫານເອຊຽນບາບີຄິວ ຫຼືວ່າເຝີເນາະ ແມ່ອອກນິດາ ໄຊຍະວົງ 200 ໂດລາ ແມ່ເດືອນ ສຸວັນນະສານ 200 ໂດລາ ແມ່ເດືອນ ຈະເລີນສຸກ 100 ໂດລາ. ຄົນບ້ານດຽວກັນ. ເອີ ສະບາຍດີ. ສະບາຍດີ ບອບບີ. ບອບບີ ຕາມເຄີຍເຮົານະ ເຈີກັນຕາມເຄີຍ. ໂອເຄ. ໄປພັດທະຍາ 2 ວັນ. ສະບາຍດີ. Your husband didn't come? No. I heard that he was here at the wedding, right? I didn't see. Yeah, I didn't see you either. I was there recording video. You didn't see me? I didn't see you. I didn't see your mom. But hey, how you doing, son? Hi, ສະບາຍດີ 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 ສະບາຍດີ. Hey, cow, right? Cow, yeah. Oh, okay. So if I ມາເດີພີ່ນ້ອງ ຢູ່ວັດໄວເຊເລຍ ຄາລິຟໍເນຍ ບຸນປີໃໝ່ ປີໃໝ່ລາວ. ພະວະຕຸ ເຕ ມັງຄະລາມິ ລາຄິລິງ ກະຈະວະຣັງ ອະຕິອັດຖະພູຕັງ ກະວະສະນິວະສຸທາລຸນັນຕັງ ເມດຕຳໂພເສກະວິທິນາ ຈິຕະວາ ມຸນິນໂທ ຕັນເຕຈະສາ ຕຸເຕ ຊະຍະມັງຄະລາມິ ອຸຄິດຕະຄັງຄະມະຕິຫັດຖະສຸທາລຸນັນຕັງ ຕິໂຍສະນະປະທັງ ປຸລິມາລະວັນຕັງ ອິດທິປິສັງຄະຕະມະໂນ ຈິຕະວາ ມຸນິນໂທ ຄົນມາຫຼາຍມື້ນີ້ ຕັກບາດຢູ່ວັດໄວເຊເລຍ ມີສີ່ແຖວເດີ ອິວະກັມພິນິຍາ ຈິນຈາຍະທຸດທະວະຈະນັງ ຊະຍະກາຍະມາເສ ເຕນະໂສມະວິທິນາ ຈິຕະວາ ມຸນິນໂທ ຕັນເຕຈະສາ ພະວະຕຸເຕ ຊະຍະມັງຄະລາມິ ສັດຈັງວິຫາຍະມະຕິສັດຈະກະວາ ປັນຍາປະທີປະຈະລິໂຕ ຈິຕະວາ ມຸນິນໂທ ຕັນເຕຈະສາ ພະວະຕຸ ຊະຍະມັງຄະລາມິ ນັນໂທປະນັນທະປຸດຈະກັງ ວິພຸດທັງມະຫິດທິງ ພຸດເທລະເທນະທະມາປະຍັນໂຕ ອິດໂທປະເທສະວິທິນາ ຈິຕະວາ ມຸນິນໂທ ຕັນເຕຈະສາ Say hi. Bye, hi. ຈັບຂອງຂ້ອຍ ຈັບສອງອັນລະ Say hi, say hi. ມື້ນີ້ຕັກບາດຢູ່ວັດໄວເຊເລຍເດີ ບຸນປີໃໝ່ລາວຢູ່ວັດໄວເຊເລຍ. Hello ສາວງາມ ເຈີສາວງາມສອງຄົນຢູ່ນີ້. Happy Lao New Year. ໂອເຄ ມາ ວິດີໂອບໍ່ ຮູບບໍ່ ວິດີໂອ ເອົາວິດີໂອ ວິດີໂອເນາະ. ເອົາ 3 ນາທີ ແຕ່ວ່າອ້າຍ ດຽວຂ້ອຍກັບມາ ດຽວຂ້ອຍກັບມາ. ຊະຍະມັງຄະລາມິ ນັນໂທປະນັນທະປຸດຈະກັງ ວິພຸດທັງມະຫິດທິງ ພຸດເທລະເທນະທະມາປະຍັນໂຕ ອິດໂທປະເທສະວິທິນາ ຈິຕະວາ ມຸນິນໂທ ສັບພະພຸດທານັງ ອາກັບປະໂຕ ປະໂມທັນຕິ ສຸນະຄະຕັງ ສຸມັງຄະລັງ ສຸປະພາ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸເຍຕາ ບຣະມະຈາຣິສຸ ປະທັກຂິນັງ ກາຍະກຳມັງ ມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະ ສາວງາມໄວເຊເລຍສອງຄົນ ຕັກບາດຢູ່ວັດໄວເຊເລຍ. ສະບາຍດີປີໃໝ່ທຸກທ່ານເດີ. ທີ່ມາຮ່ວມອະນຸໂມທະນາ ຕ້ອງຂໍອະນຸຍາດເນາະ ຫຼັກໆເລີຍກະແມ່ນຄອບຄົວ ລຽງແຖວສີ່ແຖວພຸ້ນໄດ໋ ຕັກບາດ ເງິນຫານມົນຕີ ໄດ້ນຳພາພັນລະຍາ ໄດ້ນຳພາລູກຊາຍທັງສາມ ໄດ້ເຮັດຕົ້ນກະລາປະພຶກໜຶ່ງຕົ້ນ ແລ້ວກະໄດ້ເຮັດພາເຂົ້າທິບກວຍສັງຄະທານໜຶ່ງກວຍ ເພື່ອອຸທິດບຸນກຸສົນໃຫ້ພໍ່ເກົ່າແມ່ຫຼັງ ສັບພະສັດ ເຈົ້າກຳນາຍເວນ ເຈົ້າຖິ່ນເຈົ້າຖານ. ຂໍອະນຸໂມທະນາສາທຸນຳຄອບຄົວພໍ່ດຳເນີນ ຫານມົນຕີ ຜູ້ເຖົ້າຜູ້ແກ່ ຜູ້ອາວຸໂສປະຈຳວັດລາວເມືອງໄວສາລີ ຂໍອະນຸໂມທະນາສາທຸເນາະ. ຕົ້ນກະລະພຶກ ຕົ້ນໂພທີສອງ ແມ່ນຂອງແມ່ຫຼ້າຫົງ ຄຳປັນຍາ ແມ່ຄຸງຄຳ ຂັນສຸລິວົງ ເຈົ້າ ແມ່ເຂົ້າໄປ. ຮັລໂຫຼ ສະບາຍດີ ສະບາຍດີ ສະບາຍດີປີໃໝ່ເດີ. ມາເລີຍເດ້ ຢືນໃນຖ່າຍຮູບໜ້ອຍໜຶ່ງນີ້ ຄົນ ເຖົ້າເດ້ ອ້າຍເຮີ້ມ ມາເລີຍ ອ້າວ ເຖົ້າເດ້ ສະບາຍດີປີໃໝ່ເດີ ເຂົ້າກ່ອງເດ້ ສະບາຍດີປີໃໝ່ເດີ ປີໃໝ່ Happy New Year. ແມ່ພານີ້ເພິ່ນຢູ່ໃສ? ນີ້ເພິ່ນຢູ່ໃສ? ເຮັດບຸນ ພາສະບຽງເພິ່ນຢູ່ໃສ? ຢູ່ໃນ ກ້ອນສອງອັນພຸ້ນນະ For one for three. You doing, Jeffy? Jeffy. Visalia man, you a salesman? No. 50 ໂດລາ ນາງສະກາເລັດ ຄາວັນ 20 ໂດລາ ນາງຕ້ອມແກ້ວ ແມ່ຕ້ອມແກ້ວ ວົງປັນຍາ ພ້ອມດ້ວຍຄອບຄົວ 50 ໂດລາ ນາງແສງ ຄາຍຄຳ 30 ໂດລາ ໄມນວນ ແລະ ນາງຈິນ ວົງປັນຍາ 50 ໂດລາ ທ່ານບຸນຄຳ ແລະ ນາງຈັນແສງ ໄຊຍະວົງ 30 ໂດລາ ແມ່ເຈນນີ ສາຍແກ້ວ ພ້ອມດ້ວຍຄອບຄົວ 25 ໂດລາ. ອັນນີ້ແມ່ນລາຍຊື່ຄົນໂມທະນາຕົ້ນກະລະປະເພດເນາະ ຕັກບາດຢູ່ວັດໄວຊາເລຍເດີ ບຸນປີໃໝ່ລາວ ບຸນຂັນ ຫຼືວ່າບຸນຈັນ ນາຍະເນດ ນາຍະເນດ ແຟມິລີ ລຳປອກເນາະ ໂອ້ ແມ່ບຸນປັນ ນາຍະເນດເນາະ ດີມີແຮງບໍ່? ກໍຄ່ອຍຢູ່ ໂອ້ ບໍ່ໄດ້ເຫັນດົນດອກ ດີໃຈກໍວ່າມາເຫັນ 50 ໂດລາ ແມ່ຕິດ ຜູ້ໃຫຍ່ເພິ່ນເຂົ້າມາເນາະ ໂອ້ ກໍບໍ່ໄດ້ມາ ເຂົ້າມາຢູ່ ໄດ້ຮ່ວມພ້ອມໂມທະນາ 20 ໂດລາ ຕາຄຳສອນຊາດ 30 ໂດລາ ຂໍໂມທະນາເປັນພິເສດ ບາດຢູ່ວັດໄວຊາເລຍ ແຄລິຟໍເນຍ ບຸນປີໃໝ່ລາວ ຄົນຫຼາຍໆມື້ນີ້ ຕ້ອງໄດ້ລຽງຄິວໃສ່ບາດເດ້ ລຽງຄິວສີ່ບ່ອນພຸ້ນໃດ໋ນີ້ ຄົນມາຫຼາຍ ຄົນຕ່າງລັດແດ່ ແລ້ວກໍ ເພິ່ນໄດ້ມາເປັນເຈົ້າພາບ ເອົານ້ຳແຂງ ເອົາໄອມາໃຫ້ທຸກໆມື້ເນາະ ແລ້ວຮ່ວມໂມທະນາອີກ 30 ໂດລາ ແລະ ເພິ່ນໄດ້ເປັນຫົວໜ້າດູແລການຈັດຄວາມເປັນລະບຽບ ນີ້ເອື້ອຍຟ້າເດີ ຜູ້ໃດໄດ້ຮູ້ຈັກເອື້ອຍຟ້າ ເນາະ ນາງທິບພະເກສອນ ນາງທິບເກສອນ ໄຂສຸວັນ ແລະ ພໍ່ສະຕີບ ເພິ່ນໄດ້ຮ່ວມພະໂມທະນາ 100 ໂດລາ ທ່ານໝໍ ດອກເຕີ ບຸນລັດ ສຸກສາວົງຫານ ໄດ້ຮ່ວມພະໂມທະນາ 100 ໂດລາ ເພິ່ນມາບໍ່ໄດ້ເນາະ ນາງສາໃບທອງ ຈັນທະລາ ສາໃບທອງ ຈັນທະລາ 50 ໂດລາ ໄມໄຊ ນາງທຳ ວົງປັນຍາ 50 ໂດລາ ທ່ານພັດ ປັນຍາ ແມ່ຈັນຫອມ ປັນຍາ 50 ໂດລາ ແມ່ໜູພິນ ແມ່ໜູພິນ ດວງ ຈາກເຟຣສໂນ ອັນນີ້ 50 ໂດລາ ຂໍໂມທະນານຳເດີເນາະ ແມ່ຄຳເຮືອງ ນວນສະຫວັນ ຈາກເຟຣສໂນ ເພິ່ນມາບໍ່ໄດ້ເນາະ ໂມທະນາ 50 ໂດລາ ສຳລັບຄຳຂວັນເມືອງສາລະວັນນີ້ກໍຄູ່ກັບອັດຕະປືເນາະ ເພິ່ນບອກວ່າ ອັດຕະປືປຶງ ຂາຍຄຳແລກໄກ່ ສາລະວັນຂີ້ໄຮ້ ຂາຍຊ້າງແລກກະບອງ. ຄວາມໝາຍກໍຄືວ່າ ອັດຕະປືນີ້ຖືວ່າເປັນເມືອງມີຊື່ລືນາມ ຂາຍຄຳ ຄວາມວ່າຄຳຫຼາຍຫັ້ນນະ ເພິ່ນບອກວ່າ ຢູ່ສະຖານທີ່ແຫ່ງໃດ ຢູ່ບ່ອນໃດ ໃນທົ່ວທຸກມຸມໂລກນີ້ ຖ້າຫາກວ່າເຫັນກິນເຂົ້າໜຽວ ຈ້ຳແຈ່ວ ນັ້ນກໍບົ່ງບອກເຖິງປະເພນີລາວ ແລ້ວກໍໃຫ້ຮູ້ວ່າໃນທົ່ວໂລກນີ້ ຄົນ ຫຼືວ່າຜູ້ທີ່ກິນເຂົ້າໜຽວເປັນອາຫານຫຼັກກໍຄືຄົນລາວເຮົານີ້ເອງ. Right. ເພິ່ນບອກວ່າສຽງດີ ລອງເບິ່ງວ່າກິນນ້ຳດີກວ່າໄປເປັນຈັ່ງໃດເນາະ. ເອົາ Good job. ສຳລັບໃນຂັນຟ້ອນຕໍ່ໄປ ແມ່ນຈາກນ້ອງນ້ອຍເຍົາວະຊົນ ຊຶ່ງເດີນທາງມາຈາກເມືອງພອດເວລເນາະ ມາໃນສຽງເພງມ່ວນໆ ເຂົ້າດຽວສຽງແຄນ ກະດັ່ງທີ່ເວົ້າໄປເມື່ອກີ້ ຄົນລາວຢູ່ແຫ່ງໃດ ຢ່າລືມວ່າຕ້ອງມີເຂົ້າໜຽວ ແລະ ສຽງແຄນ. ແລະ ປັດຈຸບັນນີ້ສຽງແຄນລາວກໍກັບກາຍເປັນ ຫຼືວ່າຖືກຮັບຮອງເອົາຈາກ ຢູເນສໂກ ເພິ່ນບອກນະ. That's right. So again, even where you go, how you identify if they are Laotian or not, ແມ່ນລະ if they are half, ຖືກຕ້ອງ you'll see sticky rice and they'll also dip it with the spicy sauce ຫຼືວ່າ ຖືກຕ້ອງ ແຊບໆ The groups in Laos, okay? Okay, so with that, are we ready? So with that, we would like to ດຽວຂໍຮຽນເຊີນເນາະ ຜູ້ກຳກັບການສະແດງ ຊຸດຜ້າລະຜ້າອັດ ແລະກະເຜົ່າໄທດຳນີ້ ແມ່ນວ່າເພິ່ນມີເອົາຟິດ ຫຼືວ່າມີຊຸດພິເສດອີກຊຸດໜຶ່ງ ຊຶ່ງຈະເປັນຍ້ອມດຳ ແລະກະສ້າງດ້ວຍເຄື່ອງມື ແລະກະເຄື່ອງນຸ່ງໂດຍທຳມະຊາດ ບົ່ງບອກເຖິງໄທດຳນັ້ນເອງ.